ໃນຖານະເປັນຄົນລາວຄົນໜຶ່ງ ແນ່ນອນວ່າຈະຖືເປັນຄວາມພາກພູມໃຈ, ຄວາມເອກອ້າງທະນົງໃຈ ທີ່ຊາດເຮົາໄດ້ຜ່ານພົ້ນຈາກການທີ່ຍາມໃດປະເທດເຮົາ, ຊາດເຮົາກໍຖືກຕິດປ້າຍວ່າເປັນປະເທດດ້ອຍພັດທະນາຢູ່ຕະຫຼອດເວລາ. ສິ່ງນີ້ໄດ້ສ້າງໃຫ້ຄົນລາວມີປອມດ້ອຍເປັນປະຈຳຢູ່ກັບຄົນລາວເປັນຫຼາຍຮ້ອຍປີມາ. ແລະ ພາຍໃຕ້ການນຳພາຂອງພັກ ໂດຍຄວາມມີໃຈຂອງຄົນລາວ, ພວກເຮົາໄດ້ພັດທະນາມາເປັນເວລາ 50 ປີ ນັບແຕ່ ສປປ ລາວເຮົາໄດ້ເກີດຂຶ້ນ. ພວກເຮົາໄດ້ບຸກບືນສູ້ຊົນ 40 ປີແຫ່ງການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຂອງພັກ ທີ່ປະທານໄກສອນ ພົມວິຫານ ແລະ ການນຳລຸ້ນກໍ່ຕັ້ງພັກເຮົາໄດ້ສ້າງໄວ້ໃຫ້ພວກເຮົາເດີນຕາມ. ປະເທດຊາດຂອງພວກເຮົາຈຶ່ງໄດ້ເດີນມາເຖິງຈຸດນີ້. ແຕ່ເຖິງຢ່າງໃດກໍຕາມ, ພວກເຮົາຍິ່ງພາກພູມໃຈເທົ່າໃດ, ຍິ່ງເອກອ້າງທະນົງໃຈເທົ່າໃດ, ພວກເຮົາກໍຍິ່ງຮັບຮູ້ວ່າ ພວກເຮົາກຳລັງຢືນຢູ່ຕໍ່ໜ້າຄວາມທ້າທາຍທົດສອບຫຼາຍດ້ານ. ໂດຍເຫດໃດ ກົມການເມືອງສູນກາງພັກຈຶ່ງໄດ້ອອກມະຕິ 04 ລົງວັນທີ 11 ເມສາ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງຂຶ້ນ ແລະ ປະກາດໃຊ້ມາໄດ້ 2 ປີນີ້. ນີ້ຄືຍຸດທະສາດເພື່ອຮອງຮັບບັນດາຄວາມຮຽກຮ້ອງຕ້ອງການໃນໄລຍະໃໝ່ ແລະ ໜຶ່ງໃນນັ້ນກໍເພື່ອຮອງຮັບການທີ່ພວກເຮົາຈະກ້າວຂຶ້ນເປັນປະເທດຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ເປັນປະເທດ ທີ່ເລີ່ມເປັນປະເທດກຳລັງພັດທະນາຕໍ່ໄປນັ້ນ. ມະຕິ ສອຈ ແມ່ນການສ້າງພູມຕ້ານທານໃໝ່, ສ້າງຄວາມເປັນເຈົ້າໃຫ້ປະເທດເຮົາສາມາດລຸກຂຶ້ນໄດ້. ເດີນໜ້າໄປໄດ້ດ້ວຍລຳແຂ້ງລຳຂາຂອງເຮົາເອງ, ເພື່ອສ້າງບາດກ້າວເດີນທີ່ໜັກແໜ້ນ. ພວກເຮົາຈະບໍ່ຍອມສືບຕໍ່ໃຫ້ປະເທດຂອງພວກເຮົາ ຍາມໃດກໍເປັນແຕ່ປະເທດເພິ່ງພາ ຫຼືວ່າເກາະຫ້ອຍເທົ່ານັ້ນໄດ້. ຖ້າເຮົາຢາກເພິ່ງພາກໍເພິ່ງພາບໍ່ໄດ້ ເພາະເຂົາບໍ່ມີບ່ອນໃຫ້ເຮົາເພິ່ງ. ເຂົາວ່າເຮົາສາມາດຜ່ານພົ້ນໄປໄດ້ແລ້ວ ແນວນັ້ນແຫຼະ. ອັນຂ້າພະເຈົ້າຍັງໝາຍເຖິງເພິ່ງພາເອົາບັນດານະໂຍບາຍບຸລິມະສິດທີ່ເຂົາໃຫ້ເຮົາໃນຖານະທີ່ເປັນປະເທດດ້ອຍພັດທະນາຫັ້ນໃດ. ແຕ່ວ່າເພິ່ງພາການລົງທຶນຂອງຕ່າງປະເທດ, ການຮ່ວມມືສ້າງພື້ນຖານໂຄງລ່າງ, ການເຮັດໃຫ້ປະເທດຂອງພວກເຮົາເຂັ້ມແຂງດ້ວຍການຮ່ວມມື, ການລົງທຶນ, ການພົວພັນຢ່າງສະເໝີພາບ ແລະ ຕ່າງຝ່າຍຕ່າງມີຜົນ. ຂ້າພະເຈົ້າວ່າ ຫຼັງຈາກນີ້ໄປ ຍິ່ງຈະມີການເຂົ້າມາຂອງບັນດາເພື່ອນຮ່ວມ ເອີ້ນວ່າຮ່ວມພັດທະນາຂອງພວກເຮົາຫຼາຍຂຶ້ນ ເພາະເຂົາເຊື່ອໝັ້ນພວກເຮົາ ວ່າພວກເຮົາໄດ້ຫຼຸດພົ້ນສິ່ງນັ້ນແລ້ວ, ພວກເຮົາໄດ້ຈະມີກົນໄກປັບປຸງ, ກົນໄກພັດທະນາ, ກົນໄກຕິດຕາມກວດກາທີ່ດີຂຶ້ນແລ້ວ, ຈະມີກົນໄກສົ່ງເສີມການຮ່ວມມືການລົງທຶນທີ່ດີຂຶ້ນ. ລາວຈະເປັນເຈົ້າແລ້ວ, ເຮົາຈະເປັນເຈົ້າແລ້ວ. ການສ້າງຄວາມເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ເປັນເສັ້ນທາງທີ່ຈະຕ້ອງເປັນໄປ ທີ່ມີຄວາມຕ້ອງການຢ່າງພາວະວິໄສສຳລັບປະຊາຊົນເຮົາ, ສຳລັບປະເທດຂອງພວກເຮົາ. ເປັນແນວທາງທີ່ຄົນລາວຍຸກນີ້ ແລະ ຍຸກຕໍ່ໄປຕ້ອງຍຶດຖືຢ່າງໜຽວແໜ້ນ. ກໍຄືອັນນີ້ແມ່ນກຽດສັກສີຂອງຊາດລາວວີລະຊົນ, ຄວາມຮຽກຮ້ອງຕ້ອງການ ແລະ ຄວາມມຸ່ງມາດປາດຖະໜາຂອງຄົນລາວຜູ້ຮັກຊາດ. ສປປ ລາວ ຂອງພວກເຮົາຍັງໄດ້ຮັບໄລຍະຂ້າມຜ່ານແຕ່ປີ 2026 ນີ້ຮອດ 2029 4 ປີຍັງເຫຼືອນີ້ ພວກເຮົາຕ້ອງໄດ້ຂຸ້ນຂ້ຽວສ້າງພູມຕ້ານທານ, ສ້າງເງື່ອນໄຂຂອງຕົນ ເພື່ອກຽມໄວ້ປີ 2030 ຕໍ່ໄປ. ເປັນຕົ້ນແມ່ນພວກເຮົາຍັງສາມາດໄດ້ຮັບການຊ່ວຍເຫຼືອ, ການຮ່ວມມືທີ່ຜ່ອນຜັນນະໂຍບາຍສິນຄ້າຕ່າງໆ, GSP ຂອງພວກເຮົາກໍຍັງສາມາດໄດ້ຮັບຢູ່ຕະຫຼາດໂລກອີກ 2-3 ປີຕໍ່ໜ້າ. ແລະ ບັນດາປະເທດຄູ່ຮ່ວມພັດທະນາຂອງພວກເຮົາກໍຢືນຢັນວ່າຈະມາຮ່ວມ ເພື່ອກຽມໃຫ້ລາວສາມາດ ພາຍຫຼັງ 4 ປີ ຈະສາມາດອອກຈາກສະຖານະພາບດ້ອຍພັດທະນາໄດ້ຢ່າງສະຫງ່າງາມ ແລະ ມີຄວາມເຂັ້ມແຂງຢູ່. ໄລຍະນີ້ແມ່ນໄລຍະສຳຄັນ, ພວກເຮົາຈະຕ້ອງເປັນໂຕຂອງໂຕເອງຂອງພວກເຮົາ, ເປັນເຈົ້າຕົນເອງຂອງພວກເຮົາ. ເມື່ອເປັນອັນນັ້ນ ສອຈ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຈະນຳພວກເຮົາແກ້ໄຂບັນຫາທ້າທາຍ ແລະ ກ້າວໄປສູ່ບັນໄດຂັ້ນຕໍ່ໄປໃຫ້ໜັກແໜ້ນເຂັ້ມແຂງ.